ບາຍດີພໍ່ແມ່ພີ່ນ້ອງ, ມື້ນີ້ເຮົາກໍຊິມາຫວ່ານແຫ. ອີເຮີ ມື້ນີ້ເຮົາກໍມີຄູ່ຫູບັກເສື້ອເຫຼືອງເນາະ, ເພິ່ນກໍຊິຫວ່ານແຫໃຫ້ເບິ່ງ, ຫວ່ານແຕກເລີຍເດີ. ບາດນີ້ເຮົາຊິມາຫວ່ານແຫໃຫ້ທຸກທ່ານເບິ່ງ ເພື່ອບໍ່ເປັນການເສຍເວລາ. ກ່ອນຈະໄປຮັບຊົມ, ເຮົາຕ້ອງກົດໄລ, ຊັບສະໄຄຣບ໌ ແລ້ວກໍກົດກະດິ່ງໃຫ້ລາວແດ່. ໄປເບິ່ງກັນເລີຍ. ໝູ່ເຮົາກໍເປັນຄົນໄທໃຕ້ເນາະ, ເບິ່ງ ເຮົາຊິຫວ່ານເລີຍ. ໜຶ່ງ ສອງ ກົດໄລກ່ອນ. ກົດແລ້ວ. ສາມ ໂອ້ ເຕະ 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 ເຕະ. ເອົາ ເອົາ ເອົາ. ເຮີ້ຍ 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 ມັນໜິງ ມັນໜິງ. ເຮີ້ຍ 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 ຫຍັງຫະ? ເຮີ້ຍ ເຮີ້ຍ ຂອງກູ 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 ບັກຫ່າໂຄດອະ. ເຮີ້ຍ ຂອງກູ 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 ເອົາມາ. ເອົາ ເຮີ້ຍ ເຮີ້ຍ ຂອງກູ ກູຫວ່ານໄດ້. ເອົາມາ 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 ເອົາມາ. ປາກູ. ເຮົາກໍໄດ້ໄປໂຕດຽວ ມັນຍາດເຮົາ ຟາດຫົວແຕກໃສ່. ເອົາອອກຈັ່ງໃດເນາະ? ເບິ່ງຊິບອກວິທີເອົາອອກໃຫ້. ແມ່ນຫຍັງ? ເຮີ້ຍ ປາສະບະກໍມີບາດນີ້. ປາທູ ປາທູ ເອົາປາສະບະວະ. ນີ້ ຊຶ່ງເຮົາກໍມີປາ. ເອົ້າ ເປັນຫຍັງຕາມັນຄືຂາວວະ ຄືເຢັນໆນີ້? ມາແຕ່ໃສວະ? ເອົ້າ ປາທູກໍມີບາດນີ້ ແມ່ນບໍ່ວະ? ແມ່ນແລ້ວ ແມ່ນແລ້ວ ປາສະບະ ປາສະບະ ບໍ່ແມ່ນປາທູ. ໂອ້ຍ ສົງໄສບໍ່ ມັນມາຈາກທະເລບໍ່ປານີ້? ມັນມາຈາກນີ້ ດົມກິ່ນກ່ອນ. ໄປ ເຮົາຊິໄປທຳການປີ້ງກິນ. ໂຕນີ້ມີຫຳ ໂຕນີ້ມີຫີ. ໄປ ນີ້ພີ່ນ້ອງ ເຮົາກໍຊິທຳການປີ້ງມັນກິນ. ໄປ ໄປ ມັນຍັງດີ້ນຢູ່ນີ້ ດີ້ນ. ຢ່າຄັບ ປາຕິໂຕ ແມ່ນ້ຳແຫ່ງນີ້ມີປາສະບະເສີຍ. ໂອ້ ເປັນແມ່ນ້ຳພິເສດ ຄັກຫຼາຍບາດນີ້. ບາດນີ້ເຮົາຊິໄປຫາຟືນກັນ ໄປກັນເລີຍ ໄປ. ຕາມມາຕາກ້ອງ ແຖວນີ້ມັນບໍ່ມີ ເຮົາຊອກແລ້ວປະມານ 3 ຊົ່ວໂມງກໍວ່າໄດ້. ໄປ ບັດນີ້ເຮົາຊິຊອກຢູ່ແຖວແຄມນ້ຳ. ມັນບໍ່ມີ ຊອກຍາກອີ່ຫຼີ. ຖ້າຊິເອົາໂຕນີ້ໄປ ມັນກໍໃຫຍ່ໂພດ ວ່າຊິເອົາໄປ ມັນກໍຄັກເດ້. ມາລອງກອງແກງ. ໃສ່ ທ່ານຜູ້ຊົມ ແກະໄດ້ແລ້ວ. ເທື່ອກໍມີດວງເດ້. ເອົາໄປ ບໍ່ຢ້ານ ບໍ່ຕ້ອງຢ້ານ ບໍ່ມີຫຍັງດອກ. ມາກາງຄືນເນາະ ຕອນນີ້ເນາະ ມັນບໍ່ມີ ບໍ່ມີແສງໄຟເນາະ ບໍ່ມີແສງໄຟ ແລ້ວມັນກໍສ່ອງຍາກ ເຮົາກໍໄດ້ເອົາສະປອດໄລມາ. ນີ້ເຮົາຊິໄປເກັບຟືນ ຕາກ້ອງຈັບມີດ ເອົາເກັບ. ໄປ ໄປ ດຽວໆ ຍັງອີກອັນໜຶ່ງທ່ານຜູ້ຊົມ ນີ້ ເອົາພ້າກ່ອນ. ຕາກ້ອງເຂົາວ່າ ລາວວ່າບໍ່ເກັບເອົາດອກພ້າ ເຮົາກໍເກັບເອົາ. ສົງສານມັນນີ້ ເຕັ້ນຫຍັງ ເຕັ້ນຫຍັງ. ໄປ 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 ມາ ໄດ້ຫຼາຍເຕີບຟືນ. ມີໝໍ້ປາ. ມື້ນີ້ເຮົາກຳລັງທຳການກໍ່ໄຟ ບັດນີ້ມັນບໍ່ມີກາໄຟ. ໄປ ກໍ່ໄຟກັນເລີຍ. ເຮັດຕໍ່ເນາະ ຄືບໍ່ບອກເນາະ ເຮັດຈັ່ງໃດ? ເອົ້າ ບາດນີ້ຄືບໍ່ຕິດວະບາດນີ້? ເອົາແລ້ວ ຊ່ຽວຊານດ້ານໄຟ ທາງພວກກໍໄຟ ໃສ່ຂາດ. ໄປ ແມ່ນ ສະບາຍແທ້ເນາະ ສູງດູ ເນາະ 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 ອີເຮີດ. ນີ້ເຮົາກໍຊິມາທຳການຖູໃຫ້ມັນເປັນສຽດສີໄປ. ເອົ້າ ອັນນີ້ພີ້ ໂອ້ ມັນບໍ່ແມ່ນແລ້ວ ເຂົາໃຫ້ຂີ່. ກູລືມ ນີ້ ແຕ່ ເດ້ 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 ໄປໄໝ? ໄປຮູ້ຫວາ ຈີ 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 ໂອ້ຍ ຈີ ຈີ ໂອ້ ມັນຄືບໍ່ຕິດຫວາ? ມີວິທີບໍ່? ເຮົາມີວິທີ ກູຮູ້ແລ້ວ ເສກເອົາ ເຮົາຕ້ອງເຕັ້ນໃຫ້ມັນມີຈັງຫວະ ແລ້ວມັນຈະມີໄຟ. ດີເຈ 100 ເດຊິເບລ. ໄກ່ 900 ກູຢູ່ໃສ? ປິດແລ້ວທ່ານຜູ້ຊົມ. ມັນມາແຕ່ໃສວະໄຟ? ບໍ່ຮູ້ຄືກັນ ໄຟກໍບໍ່ໄດ້ມາ. ມາ ເຮົາກໍຊິມາລ້າງປາເລີຍ. ແມ່ນ ຢ່າຟ້າວ ຢ່າຟ້າວ ເອົາກອກ ເອົາກອກຄ່ອຍ. ນີ້ ປາໂຕໃຫຍ່ ເຮົາກໍຊິທຳການລ້າງກ່ອນ. ຢາກກິນນ້ຳບໍ່ລູກເອີຍ? ກິນນ້ຳ. ໄດ້ລະ. ບໍ່ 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 ໄດ້ລະ ສະອາດລະ. ນີ້ປາທະເລ ຈັກມັນມາຢູ່ພີ້ໄດ້ຈັ່ງໃດ? ເອົ້າ ລ້າງ ແຊບຂະໜາດຊີ້ນມັນ. ອັນນີ້ບໍ່ຢາກກິນນ້ຳ ເບິ່ງປາກມັນ ຫຶບຢູ່. ພໍແລ້ວ ພໍແລ້ວ. ນີ້ ບັດນີ້ເຮົາກໍຊິໄປປີ້ງ ເພາະວ່າເຮົາລ້າງແລ້ວແລ້ວ ນ້ຳລ້າງຈາກເຢັນໆເລີຍ. ເຮີ້ຍ ໄປ. ຍັງບໍ່ມີສັນຍານ. ເອົ້າ ໄດ້ເວລາເອືອບເກືອ ເອືອບ. ລີລາເນາະ ຈະຄືລີລາຫຼາຍ. ມັນໃສ່ສະບູຢູ່. ໄດ້ແລ້ວບໍ່? ປິດປາກເອີ ຕື່ນປາ. ປານ້ອຍໆນີ້ເດ້ ປາສະບາກ. ລອງຖືກໄລ່. ເອົ້າ ຫ້ອຍ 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 ຫ້ອຍ. ໂອ້ ປີ້ງແລ້ວກໍກິນນຳຂີມເລີຍບາດນີ້. ເກົ່າ ບັດນີ້ເຮົາກໍຊິເອືອບໃຫ້ມັນເຄັມ. ນໃກ້ຊິສຸກແລ້ວ ຖ້າປະມານ 10 ນາທີກໍເປັນໄດ້ເບິດ ຖ້າມັນໄປ. ໂອ້ ບາດນີ້ຈັ່ງໃດວະ ໄຟໄໝ້ໝົດເລີຍບາດນີ້ ໄຟໄໝ້ແຕ່ຂ້າງໃນບໍ່ສຸກເນາະ ຍັງເຫຼືອແຕ່ໂຕນີ້ ເຮົາມາລຸ້ນກັນວ່າມັນຊິສຸກຫຼືບໍ່ສຸກ ມີເປີເຊັນສຸກຫຼາຍເນາະ. ອ່ະ ຕອນນີ້ເຮົາກຳລັງເອົາປາໄປກິນ ປາພິເສດ. ໃຜສັງເກດບໍ່ ແສງມາຈາກໃສ? ຮະ? ເອົາ ເຮົາກໍຊິມາເຮັດຖ້ວຍແຈ່ວເນາະ ກິນກັບແຈ່ວຊີຟູດ ສີຂຽວ ແມ່ນບໍ່ວະ? ແຈ່ວສີຂຽວ ຢ່າມັນເຫ່ຍເວີຍ. ໂອ້ ກົບຮ້ອງ. ປາດ ເລີ່ມ ມັນຊິກິນແລ້ວ ຂໍອະນຸຍາດເອົາຕີນຂຶ້ນ. ແກະຂີ້ ແກະຂີ້ອັນດຳໆມັນກ່ອນ ມັນຊິເປັນມະເຮັງ. ເອົາ ເລີ່ມເລີຍເດ້ບາດນີ້ ເລີ່ມເລີຍ. ລະຫວ່າງກາງເດ້. ໂອ້ຍ ຕາຍ ດີ ມາ ບາດນີ້ເຮົາຊິກິນຕາມັນ. ເອົາເລີຍທ່ານຜູ້ຊົມ ມາ ມາ ແຊບ ກິນນຳກັນ. ຕາ ໃສ່ຈ້ຳແຈ່ວຊີຟູດ. ແຊບຄືກັນນະ ກິນແຈ່ວຊີຟູດ. ກາງ ລະວັງກາງ. ໂອ້ ແຊບຄັກຂະໜາດເວີຍ. ແຊບ ແຊບ. ມາຫາດຕອນກາງຄືນ ມືດ ບໍ່ເຫັນຫຍັງ. ຂະໜາດແນມຍັງບໍ່ເຫັນ ແຕ່ກໍແຊບເນາະ. ບໍ່ສຸກແຕ່ກໍແຊບເດີ້. ເອົາກ້າງມັນອອກແລ້ວກໍ ອັນ ຍັກ ເວີຍ ຊີມມາ ບໍ່ສຸກຊ້ຳ. ບໍ່ສຸກແຕ່ກໍແຊບເນາະ. ອໍ ເຜັດ ເຜັດໄດ້ໃຈຂະໜາດເວີຍ. ໂອ້ ແດງ. ມື້ນີ້ມາແບບສະໄຕລ໌ຄົນປ່າ. ແລ້ວຊິພູດກໍແຊບ. ສຸດຍອດໄປເລີຍ. ເສຍດາຍ ຖ້າມັນສຸກກວ່ານີ້ນີ້ ແຊບ ຄົງຊິແຊບ. ມາແບບສະໄຕລ໌ຄົນປ່າ ຫວ່ານແຫໄດ້ປາສະບະມາຈາກຮ້ານ. ໜອງນ້ຳນີ້ມັນໜອງນ້ຳຈືດປະສົມນ້ຳເຄັມເນາະ. ປາສະບະກໍມາຢູ່ ປາສູດກໍມາຢູ່. ໂອ້ ຄັກອີ່ຫຼີ. ແຊບບໍ່? ແຊບໆໆ ນ້ຳຈັກອຶກໜຶ່ງກ່ອນ. ເຫຼົ້າຂາວຄືຊິແຊບ. ສະເບີ ໂຄດໄໝ້ເລີຍ ອັນແດງໆ ໂຄດເລີຍ ໂຄດໄໝ້. ເອົ້າ ໝູເອົາໄປໃສລະ? ເຂົາ ມາກ້ອງ ເຂົ້າມາກ້ອງ. ລືມເນາະ ໝູເຮົາໄປຂີ້ ຊອຍດຽວ ຈັບ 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 ຢ່າມັນຂວາງ ຈັບ ຈັບ ສອງຊ້ອນ ຢ່າມັນ ໂອ້ຍ ມີເລືອດ ມີເລືອດ ມີຕັບ ໂອ້ຍ ກິນບາດນີ້ ຫົວໄວ້ໄປເຮືອນ ອັນນີ້ກໍກິນຢູ່ປ່າ. ອັນນີ້ບໍ່ສຸກ ເວົ້າງ່າຍໆ. ທ່ານຜູ້ຊົມ ໃສ່ແຈ່ວ ມາປ່າກະມີແຈ່ວຊີຟູດ ມີປາທະເລພ້ອມ ມີປາທະເລ ປາຊາບະ ຊາບະ ຊາບະ ແລ້ວກະເສຍ ອີ່ມ ອີ່ມລະ ຕໍ່. ຂອງພະເອກຂອງເຮົາ ໃຫ້ດາວວ່າປາຫຍັງ? ປາອາບະເກີ ປາອີກື ເອີຍ ບໍ່ແມ່ນ ປາຊາບະເນາະ ມາຈາກປະເທດຍີ່ປຸ່ນ ຈັກມັນມາປະເທດລາວໄດ້ຈັ່ງໃດ ຢູ່ນ້ຳໜອງ ນ້ຳວ່ານ້ຳ ນ້ຳໜອງທີ່ປົນໄປດ້ວຍນ້ຳທະເລເນາະ. ອູ້ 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 ກິນຂີ້ເຂົ້າໄປບັກຫຼາຍ ບໍ່ເປັນເນາະ ຈັງຫວະນີ້. ປາຊາບະໂຕໃຫຍ່ ຊີ້ນເນັ້ນໆ Very good. ບູດ ມີຄົນໜຶ່ງຍອມແພ້ແລ້ວ. ນີ້ຄັບ ກິນເກືອເປັນກຳໜຶ່ງ ຂາດແທ້ໃສ່ ຊີ້ນ ເຮັດໆ ເຮົາສືບຕໍ່ເດ້ ເຊົາອີ່ມແລ້ວ ກິນໄໝ? ມັກປາສູດເນາະ ປານີ້ກໍແຊບຢູ່ ບໍ່ມັກ ແຕ່ກໍແຊບ ບໍ່ແຊບຢູ່ແຕ່ກໍແຊບ ຂະເໝນ ຮູ້ສຶກວ່າເຮົາເລີ່ມມີອາການອີ່ມແລ້ວບັດນີ້ ຈັ່ງວ່າ ທ່ານຜູ້ຊົມສັງເກດບໍ່ ມີສຽງລົດບໍ່? ຢູ່ໃສ? ໃຫ້ເດົາ ຢູ່ໃນປ່າຊິມີສຽງລົດຈັກເທື່ອ? ໂອ້ ກໍຫົວບຸກຊາຍຄົນນີ້ ເອົາ ອີ່ມລະ ອີ່ມແລ້ວ ຈັກມັນຊິອີ່ມ ຈັກມັນຊິກິນ. ມາອີກລະ. ຈັດໄປ. ເຫັນຢູ່ກ້ອງຄືຊິນ້ອຍໆ ສຳລັບເຮົາມັນໃຫຍ່. ມັນອີເຫີກ. ສະເວີ. ເນາະ ອີ່ມ ເນາະ ອີ່ມເນາະ. ບາດນີ້ເຮົາຊິບໍ່ກິນອີກລະ ເຮົາອີ່ມດີ ເຮົາບໍ່ກິນ. ເຮົາເປັນຫຍັງຂ້າງຫຼັງ? ປາຊາບະຂະໜາດ ປາລາຄາແພງ ແຕ່ວ່າ 20 ພັນ. ຢ່າບອກແມ່ ມັນມາຈາກທະເລສົດ. ກະແມ່ນໄດ້ 15 ພັນອີ່ຫຼີເດ້. ລືມຊື້ເປັບຊີມາ. ມີແຕ່ນ້ຳດື່ມເນາະ. ເອົ້າ ຢູ່ຫັ້ນ. ເອົາແລ້ວ ນີ້ນາ ເຫັນບໍ່ນີ້? ມາ ບັດນີ້ເຮົາກໍອີ່ມລະ. ໂອ້ ກິນນ້ຳກ່ອນ. ທີ່ຈິງມັນກໍບໍ່ແມ່ນນ້ຳ ເຫຼົ້າຂາວຈາກພູພຽງຕີເບດ. ບໍ່ເຜັດ. ນາຍ ໃຜໃຫ້ເຮົາກິນຫຍັງກໍຄອມເມັນມາໂລດ. ຢ່າລືມກົດ ຕິດຕາມ ແລະ ກົດໄລ ຊັບສະໄຄຣບ໌ ເອີຍ ຕິດຕາມກັບຊັບສະໄຄຣບ໌ກໍຄືກັນເນາະ. ກົດກະດິ່ງໃຫ້ພວກເຮົາແດ່ ເພື່ອເປັນກຳລັງໃຈເນາະ ເຮັດຄລິບໜ້າຕໍ່ໄປ. ຢາກໃຫ້ເຮົາກິນຫຍັງ ຄອມເມັນມາໂລດ. ກິນເຈົ້າໄດ້ບໍ່? ມັນກໍສຸດໜຶ່ງວ່ານີ້. ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ. ຢ່າລືມລະທ່ານຜູ້ຊົມ ກົດໄລ ຊັບສະໄຄຣບ໌ ກົດກະດິ່ງໃຫ້ເຮົາພ້ອມ. ຂອບໃຈ. ຄອມເມັນມານຳ. ປິດ ຕາກ້ອງປິດ. ຕາກ້ອງເຮັດຫຍັງ? ເພິ່ນເຮັດຫຍັງ? ຕາກ້ອງ ເອົ້າ ລະບອກໃຫ້ເຮົາເຮັດ ແມ່ນຫຍັງ? ລາໄປກ່ອນ ຕອນນີ້ໜີ. ຄຸນມາຈອດເລີຍ. ຈົກເຂົ້າໄປມັນນີ້ ໃສ່ນັ້ນ ຄຸກ ຫຼາຍ. ສຸດຍອດ ມາພິສູດ. ໂອ້ ແຊບອີ່ຫຼີເວີຍ. ຖ່າຍຍັງ? ອໍ ແຊບຫຼາຍ. ຟົດລົງ ເຈົ້າຊິຟູດ. ໂອ້ຍ ເຮຍເບິດ. ຟົດລົງ ຟົດລົງ ຟົດລົງ. ລົດຊາດແຊບເວີ. ໂອ້ ຈົນຟົງ. ມາພິສູດ. ອໍ ອີເຫີກ ແຊບ ອີເຫີກ ແຊບຫຼາຍ. ນຳຂຶ້ນ ລໍຂາວ ລໍຂາວ. ກັດແຂ້ວເລີຍບາດນີ້ ກັດແຂ້ວເລີຍ. ໄປຫຍັງ? ແຊບຫຼາຍ. ໂອ້ຍ ອີ່ມ ອີ່ມລະ ລາວອີ່ມແລ້ວ. ຖ່າຍຫຍັງ? ຢຸດ ຕາກ້ອງບອກວ່າຢຸດ. ກົດໄລ ກົດແຊ Subscribe ແລ້ວກໍຢ່າລືມກົດກະດິ່ງພ້ອມ ເພື່ອໃຫ້ເຮົາ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບຕໍ່ໄປ ແລະ ຄອມເມັນມາໂລດ. ຈະກິນຫຍັງນະ?